ໃສ່ສັງກະສີພີ່ນ້ອງ ພໍໄດ້ບັງ ບັດເວລາຝົນຕົກ. ເຮັດເຮືອນຄົວພີ່ນ້ອງ ພາຕູບຕຳບັກຫຸ່ງນີ້. ເອົາກິນລູກກິນ. ໂດຍ ສະບາຍດີເດີພີ່ນ້ອງເດີ. ມື້ນີ້ກໍອອກມາທາງນອກ ທາງອອກເຮືອນພີ້ແຫຼະພີ່ນ້ອງ. ພໍດີຊິພາກັນໄປທາງເຮືອນລຸງພາມີ ແລ້ວກະທາງເຮືອນເອື້ອຍແຫຼມພຸ້ນແຫຼະມື້ນີ້. ກະພາກັນອອກມາກະຊິ ພໍດີມີເຄື່ອງຊິຖືໄປທາງນັ້ນແດ່ ຖືໄປຝາກທາງລຸງແດ່ ທາງເອື້ອຍແຫຼມແດ່ ກໍເລີຍກາຍທາງນັ້ນເລີຍ ກໍເລີຍຊິຖ່າຍບັນຍາກາດໄປເລີຍພີ່ນ້ອງ. ໄປຖ່າຍບັນຍາກາດທາງນັ້ນແດ່ເດ້. ເຄື່ອງກະເປັນແກງໜໍ່ໄມ້ ແນວກິນໄປຝາກເພິ່ນ. ເພິ່ນຖາມແຕ່ພົບແກງພຸ້ນ. ແມ່ນ ເພິ່ນບໍ່ໄດ້ເຂົ້າມາ ກໍເລີຍອອກໄປ. ອັນທີ່ເປັນເອັນ ເພິ່ນກິນກັບທອດ ກິນກັບຕຳບັກຫຸ່ງ. ແມ່ນ. ແລ້ວກະມີອັນນີ້ຊິໄປຝາກປ້າແຫຼມນຳພີ່ນ້ອງ ຊິເປັນອັນແມງຈຸຈີຫັ້ນແຫຼະ. ແມ່ນ ເພິ່ນບໍ່ເຊື່ອວ່າເຮົາຂຸດ. ແມ່ນ ມັນຫຼາຍຫັ້ນນະ. ເພິ່ນວ່າ ເອີ ເອົາມາໃສຄືຫຼາຍແທ້ ເພິ່ນວ່າ ບໍ່ເຊື່ອເດ້. ໂດຍ. ເຮົາຂຸດນະ ສີ່ຫ້າອັນນີ້. ຫຼາຍ ພໍໄດ້ກິນຢູ່ພີ່ນ້ອງ ກໍເລີຍວ່າຊິໄປປັນກັນກິນນຳ. ໃສ່ແກງໜໍ່ໄມ້ແດ່ ກິນ ແຊບເນາະ. ຫຼາຍ. ຄິດວ່າເຮົາກໍກິນແຕ່ຄາບໜຶ່ງຫັ້ນແຫຼະພີ່ນ້ອງ. ເທື່ອໜ້າຫາແນວໃໝ່. ປັນກັນ. ປະໄວ້ດົນຫຼາຍມັນກໍບໍ່ແຊບເນາະ. ແຖວນີ້ກໍຈັກວ່າມີບໍ່ເລາະມາ. ແມ່ນ ມັນກໍພໍມີຢູ່ເນາະ. ເນາະ ບັນຍາກາດຍາມແລງໆ. ພີ່ນ້ອງ. ໝາກມ່ວງກໍຫຼາຍຢູ່ ໝາກມ່ວງເປັນໝາກມ່ວງໄຂ່. ແມ່ນ. ໝາກມ່ວງ ບາດໝາກມ່ວງແນວຊິກິນຄືໝາກມ່ວງຕົ້ນນີ້ມັນບໍ່ເປັນ ນະ. ມັນບໍ່ເປັນເດ້. ມັນບໍ່ອັນນັ້ນປານໃດປີນີ້ເນາະ. ມັນແທບບໍ່ມີເລີຍ. ແມ່ນ ແນມຫາບໍ່ເຫັນເລີຍ. ບໍ່ມີແລ້ວໝາກມ່ວງ. ຈະເປັນແນວໃດພີ່ນ້ອງ? ໝາກມ່ວງໄຂ່ຕາມຕົ້ນເປັນ ກາຍຫາອ້ອມນີ້ບໍ່ເປັນຈັກຕົ້ນເລີຍ. ບໍ່ໄດ້ກິນໝາກມ່ວງສຸກແລ້ວປີນີ້ເນາະ ໄດ້ກິນແຕ່ຢູ່ບ້ານໜ້ອຍໜຶ່ງ. ເມື່ອອັນບ່ອນມັນເຫັນຫຼາຍເພິ່ນບໍ່ຢາກເດ້. ຢູ່ບ້ານນະຫຼາຍໆ ພີ່ນ້ອງ ຕົກດົກ. ພາກັນລັດອອກມາທາງ ລັດອອກມານີ້ແຫຼະພີ່ນ້ອງ. ອັນນີ້ຊິເປັນເດີ່ນຂອງເພິ່ນເຮັດຕັ້ງແຕ່ກີ້ ເຮັດເດີ່ນມາເຢຊູ. ເພິ່ນເຮັດເດີ່ນເດ້ ມັນຊິມີແບບ ແຕ່ວ່າຫຼັງນີ້ເພິ່ນກໍບໍ່ໄດ້ຢູ່ດົນແລ້ວ. ມັນຊິເປັນແບບວ່າເພິ່ນລວມເນາະ ສາສະໜາຄຣິສຕຽນບໍ? ແມ່ນ. ອໍ ໂດຍ ເປັນທາງຝັ່ງລາວເຮົາພີ່ນ້ອງ ເພິ່ນຊິຮ້ອງແບບນີ້ເນາະ. ແຕ່ເພິ່ນຍົກຍ້າຍໄປບ່ອນອື່ນແລ້ວ. ແມ່ນ ເພິ່ນເອົາເຂົ້າໄປໃນເມືອງແລ້ວ. ແຕ່ເກົ່ານັ້ນຢູ່ນີ້ຕັ້ງແຕ່ເຮົາຍັງນ້ອຍໆພຸ້ນ ຈົນບໍ່ຮູ້ຄວາມ. ກໍເລີຍໄດ້ທາງລັດອອກມານີ້ພີ່ນ້ອງ ເພິ່ນພາທ່ຽວຕັ້ງແຕ່ດົນແລ້ວ. ໂດຍ ຄັນຊັ້ນເຮົາກໍໄດ້ທ່ຽວອ້ອມພຸ້ນແຫຼະ ໂປ່ງເນາະ. ແມ່ນ. ມາຮອດເຮືອນເອື້ອຍແຫຼມແລ້ວພີ່ນ້ອງ ບາດນີ້ແວ່ເຮືອນລຸງແດ່ ພໍດີເພິ່ນເປີດຕູ້ໃນທາງນະ ເພິ່ນເຮັດເຮືອນຂ້າງໆ ກໍເລີຍກາຍມາພີ້ເລີຍ ເອົາເຄື່ອງລົງປະໄວ້ໃຫ້ເພິ່ນ. ທາງນີ້ຊິເປັນສວນ ແມ່ເຖົ້າອຸດຕະມະເພິ່ນປູກຜັກເຕັມຢູ່ທາງໃນພຸ້ນ. ມາກໍພໍດີມາພໍ້ທັງເອື້ອຍທັງພີ່ອ້າຍເພິ່ນ ກັບໝູ່ເພິ່ນມາຊ່ອຍກັນມຸງຫຼັງຄາເຮືອນຄົວພີ່ນ້ອງ ໃກ້ຊິແລ້ວແລ້ວລະ ມຸງດົນເຕີບແລ້ວ ພາກັນຊ່ອຍກັນ ຊ່ອຍເພິ່ນຍື່ນຫຼັງຄາຂຶ້ນໃຫ້ເພິ່ນ ໃກ້ຊິແລ້ວແລ້ວພີ່ນ້ອງ ຍັງດຳແຜ່ນສອງແຜ່ນນີ້ແຫຼະ ກໍເລີຍມາເປີດຄລິບອັນ ມາລັດໄດ້ເພິ່ນນີ້ກະ ລັດທາງ. ທາງໃນພາກັນຕອກຢູ່ ຢູ່ຮົ່ມເຟືອງພີ່ນ້ອງ ຕໍ່ອອກຈາກຫຼັງຄາຫຍ້າແຕ່ເກົ່າມັນເຄີຍມຸງແຫຼະພີ່ນ້ອງ. ທາງຫຼັງເຮືອນມັນກໍກໍ່ກຳແພງສຸດເສົາແລ້ວທາງນີ້ ທາງຫຼັງກໍ່ຕັນໄວ້ຢ່າງສະບາຍ ງົວກະບໍ່ຢື້ໃສ່ເຄື່ອງປູກ ເພາະວ່າເພິ່ນປູກເຄື່ອງທາງພີ້ສ່ວນຫຼາຍ ທາງເຮືອນຄົວທາງຫຼັງພີ້ລະ ພໍດີບັງງົວ. ທາງພີ່ອ້າຍເພິ່ນ ສະບາຍດີເດີຊ່າງເດີ. ຊ່າງກໍມາແຕ່ຕ່າງປະເທດ. ເບິ່ງຊົງຜົມເນາະ ມາຈາກຕ່າງປະເທດພຸ້ນໃດ໋. ມາແຕ່ປີໃໝ່ພຸ້ນ ບໍ່ມີເງິນກັບອິນເດຍເບິດ. ໃສ່ສັງກະສີພີ່ນ້ອງ ພໍໄດ້ບັງ ບັດເວລາຝົນຕົກ. ເປັນເຮືອນຄົວຕໍ່ຈາກຫ້າງຫຍ້າພີ່ນ້ອງ ຫຍ້າກະດີຄືກັນ ມັນເຢັນ. ບັດນີ້ມາໃສ່ຫຼັງຄາທາງລຸ່ມເຮືອນຄົວ ສ່ຳຊິຢູ່ບັດນີ້. ຜົມໝາກເຟືອງ ໝາກເຟືອງທາງເທິງສ່ຳຊິຫຼົ່ນເຕັມຢູ່ລະຫຼັງຄາ. ໝາກເຟືອງກໍເປັນຕະຫຼອດ. ໃສ່ປະທານ ຫຍ້າ ຫຍ້າເພິ່ນກໍຍັງຢູ່ ທັນໄດ້ໄພ ເອົາໄວ້ໄພຕື່ມ ຍັງຢູ່ສອງສາມມັດ ສີ່ມັດນີ້ແຫຼະ ກໍໄດ້ຫຼາຍໄພເຕີບແລ້ວ ໄພກໍ ເອົາເລີຍ ໄປ ໄປ ເອົາເລີຍ. ເຮັດເຮືອນຄົວພີ່ນ້ອງ ບໍ່ໄດ້ປົກ ບໍ່ດັງໄຟ ແຕ່ກີ້ຢູ່ທຳອິດ ເພິ່ນມາທຳອິດກະເຮັດເຮືອນຄົວທາງພີ້ແຫຼະ ໂຮມໝາກເຟືອງນີ້ແຫຼະ ເຕີມຢູ່ ຕໍ່ໄປກະຍ້າຍໄປທາງໜ້າເຮືອນບາດນີ້ ກະທາງໜ້າເພິ່ນກະເຮັດຄອກໄກ່ຄອກຫຍັງ ແລ້ວກະຍ້າຍມາທາງພີ້ພີ່ນ້ອງ ມາທາງໂຮມເຟືອງຄືເກົ່າ ມາທາງສວນເຮືອນຄົວມັນຈັ່ງງ່າຍແດ່ ກະມີໂຮມເຟືອງໂຮມຫຍັງແດ່ ມັນກະຊິເຢັນມາເຮັດໃສ່ນີ້ ທາງໜ້າເຮືອນເພິ່ນເຮັດໃສ່ລະມັນບໍ່ມີໂຮມໄມ້ ທາງພີ້ດີກວ່າ. ຊ່ອຍກັນມຸງ ກະຍື່ນໃຫ້ເພິ່ນໄດ້ຫຼາຍເຕີບເລີຍພີ່ນ້ອງ ແລ້ວກະມາຖ່າຍຄລິບ ຖ່າຍບັນຍາກາດໃຫ້ເບິ່ງ. ຊິເປັນໝູ່ເພິ່ນມາເຮັດຊ່ອຍ ຕູບກະຊ່ວງທຳອິດນີ້ມັນຊິຕ່ຳພີ່ນ້ອງ ຝົນບໍ່ຫຼາຍແຫຼະ ຍົກຂຶ້ນອີກ ສູງກວ່າເກົ່າບາດນີ້. ເອົານ້ອງລາຕີເພິ່ນພາກັນເຮັດກິນທາງນີ້ ຈັກເຮັດຫຍັງກິນ ຕຳບັກຫຸ່ງບໍ່ ສູ່ກັນກິນ ໄດ້ເຮັດຕູບຊ່ອຍກັນ ແລ້ວກະຕຳບັກຫຸ່ງ ທອດເອັນບໍ່ລະ ຫຼືແມ່ນຫຍັງ ອາດຈະແມ່ນທອດເອັນງົວບໍ່. ພາກັນໄປຕະຫຼາດແລ້ວກໍຊື້ມາເລີຍ. ມາ ເຂົ້າໄປເບິ່ງທາງໃນກ່ອນພີ່ນ້ອງ ບາດນີ້ ເຂົ້າມາທາງໃນພີ່ນ້ອງ. ສະບາຍດີ. ທອດເອັນເຫຼືອງ ແຕ່ແຊບແທ້ເນາະ. ສີງາມເລີຍ ຊິກິນກັບຕຳບັກຫຸ່ງ. ພາກັນຕຳບັກຫຸ່ງ ບັກຫຸ່ງ ມີແຕ່ປາແຫຼມນີ້ ກໍເລີຍໄດ້ກິນມາ. ຢູ່ພີ້ຍັງຍັງເນາະ. ແມ່ນ ຍັງຢູ່ໃດ໋ ທັງໄດ້ກິນສຸກ ແລ້ວກໍລວມມີດ ເຮົາຕ້ອງທອດຕົວນີ້ກ່ອນ ແລ້ວກໍເອົາໄປສະເດັດນ້ຳມັນໜ້ອຍໜຶ່ງ. ຈັກໜ້ອຍລະ ພໍບໍ່ໃຫ້ມັນດຳເນາະ ມັນຈັ່ງແຊບ. ໃໝ້ຫຼາຍແລ້ວບໍ່ແຊບ. ຂິວມັນໃໝ້. ທາງນະ ພາກັນມຸງ ເອົາໄວ້ຫັ້ນແລ້ວ ເຮັດໜຶ່ງ ໃສ່ຫຼັງຄາຫ້ອງຄົວເນາະ ມື້ອື່ນພຸ້ນແຫຼະ ເພິ່ນຂຶ້ນໄປຕອກອີກເທິງ. ຮ້ານຕົ້ນມະເຟືອງເຈ້ແຫຼມເນາະ. ທອດເອັນເຫຼືອງພີ່ນ້ອງ ເດ້ ສີກໍຊິປະມານນີ້ ແລ້ວກໍຕຳບັກຫຸ່ງ ເຂົ້າກັນແລະແກ້ມ. ແມ່ນ ແຊບບໍ່? ມັນຊິອອກແບບເຫຼືອງໆ ແບບນີ້ ເວລາເຮົາທອດອະ. ແມ່ນ ປົກກະຕິກໍໃສ່ໃບຂີ້ຫູດນີ້ແຫຼະ ແຕ່ວ່າມັນບໍ່ຫຼາຍເລີຍບໍ່ເອົາ ຢ້ານມັນໃຫຍ່ກ່ອນ ເພິ່ນທ່ຽວເອົາຕະຫຼອດ. ໃບຂີ້ຫູດ ທາງນີ້ກໍພາກັນຕອກຢູ່ ແຜ່ນສຸດທ້າຍ ສັງກະສີເບິດ. ພໍໄດ້ເຮືອນຄົວພີ່ນ້ອງ ດັງໄຟຢູ່ນີ້ແຫຼະ. ພໍໄດ້ຫົ່ມພີ່ນ້ອງ. ເດ້ ທາງລຸ່ມກໍໄດ້ ດັງໄຟຢູ່ນີ້ ພໍຝົນບໍ່ພະ ຍາມຝົນລະຈັກໜ້ອຍນີ້. ນີ້ຈົ່ງໄວ້ເລີຍ ມັນເລີຍ. ເຫຼັກຕະປູຕອກພີ່ນ້ອງ ບໍ່ໄດ້ແນບ ບໍ່ໄດ້ອັນນັ້ນ. ເບ້ຍໄມ້ຂະຍຸງ ກໍມາໄດ້ ເອົາມາໃຫ້ນະ. ເບ້ຍໄມ້ຂະຍຸງ ແຕ່ເຫຼັກຕະປູຕອກເລີຍ ຫາໄມ້ຕະໄຄ. ໝາກເຟືອງກໍຫາກະຫຼົ່ນເບິດ ຫາກຊິເກີດໃໝ່ອີກແຫຼະ. ໂອ້ ເລີ່ມເກີດໃໝ່. ຫຍ້າກໍຍັງໜ້ອຍໜຶ່ງ ເປັນໄພອີກຈັກໜ້ອຍກໍພໍລະ. ແກ່ນດຽວເດ້ເຮີ້ຍ. ບໍ່ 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 ມື້ອື່ນຈັ່ງຕອກຕໍ່. ທາງນີ້ຊິເປັນໜໍ່ໄມ້ ປ້າ ໜໍ່ໄມ້ຂຶ້ນລະ. ໂອ້ຍ ຄັກແລ້ວ ຄັກແລ້ວ. ໝາກຖົ່ວ ໝາກຖົ່ວພຸ່ມ. ພໍຕຳແລ້ວ ເພິ່ນເດັດຕຳຫຼາຍເທື່ອແລ້ວ. ແລ້ວແລ້ວພີ່ນ້ອງ ບາດນີ້ ແລ້ວແລ້ວ ຍັງແຜ່ນໜຶ່ງບໍ່ພໍ ເພິ່ນປະໄວ້ມື້ອື່ນ ເພາະວ່າມັນຄ່ຳແລ້ວ ມັນຕອກແລ້ວ ຄາວດຽວກໍແລ້ວແລ້ວ. ມັນກະເສດເຫຼັກຕະປູ ເພາະວ່າເຮົາຜ່າພີ່ນ້ອງ ຜ່າໄມ້ສຳໄພ ມັນອຶດໄມ້ ຊິໄປຫາຕັດທາງປ່າ ກະແຖວນີ້ມັນຢາກເບິດລະ ມັນໄມ້ບໍ່ຊື່ ຕັດມາກະໄດ້. ເຫຼັກຕະປູກຸບ ຍັງໜ້ອຍໜຶ່ງ ປະມານແຜ່ນໜຶ່ງກະພໍ. ໄດ້ໄປໃສ່ແກງໜໍ່ໄມ້ ແຜ່ນໜຶ່ງສອງແຜ່ນ. ດົນໆ ຈັ່ງເຂົ້າມາເທື່ອໜຶ່ງພີ່ນ້ອງ. ໃຫຍ່ໄປແລ້ວ ຜັກອັນນີ້ພໍດີງາມ ພໍດີກິນກັບຕຳບັກຫຸ່ງ ຜັກກັນຈອງ. ທາງນັ້ນຊິເປັນແໜແດງ ເພິ່ນປູກປະໄວ້ໃຫ້ໄກ່ເພິ່ນ ເພິ່ນລ້ຽງໄກ່ ກໍເລີຍໄດ້ຍ້າຍຄົວມາທາງນີ້ພີ່ນ້ອງ. ແຕ່ກີ້ທາງໜ້າເຮືອນພຸ້ນລະ ລ້ຽງໄກ່ ແລ້ວກະກັນໄວ້ພື້ນທີ່ຄັບແຄບ ກໍເລີຍຍ້າຍມາພີ້ບາດນີ້. ຄົນຢູ່ທາງພີ້ ໄກ່ທາງພຸ້ນ ບໍ່ໃຫ້ມັນປົນກັນກັບບ່ອນຄົນຢູ່. ໄກ່ກໍຢູ່ແຕ່ໄກ່. ໝາກຫຸ່ງກໍຍັງເຕັມຕົ້ນຢູ່ທາງນີ້ ທາງເຮືອນນະຫ່ວງໝົດແລ້ວພີ່ນ້ອງ. ທາງນີ້ຍັງມີຄູ່ຕົ້ນເລີຍ. ພໍດີມາເຫັນກໍພາກັນຕຳກິນເລີຍ. ມັນແຕກອອກສອງຕົ້ນ ແຕ່ວ່າແຕກອອກເປັນສີ່ຕົ້ນບໍ ເຕັມຄູ່ຕົ້ນເລີຍ. ຍາມນີ້ກໍຍັງມີເຕັມຢູ່ ພໍດີຕຳສ່ຳນີ້. ທາງພຸ້ນເພິ່ນລ້ຽງໄກ່ ທາງກ່ອນເພິ່ນເຮັດຄົວຢູ່ແຕ່ເກົ່າ. ຫາກຄົວນີ້ຍ້າຍສາມເທື່ອແລ້ວພີ່ນ້ອງ. ແຕ່ກີ້ນີ້ຢູ່ທາງພຸ້ນແຫຼະ ທາງບ່ອນເຮັດໃໝ່ນີ້ແຫຼະ ແຕ່ບາດນີ້ລົດຍ້າຍທາງໜ້າ ມາທາງໜ້າ ຊ່ວງບ່າວເກັ່ງຢູ່ເຮັດທາງໜ້າ ແລ້ວກະກັບໄປພຸ້ນ ບາດນີ້ລ້ຽງໄກ່. ເພິ່ນປູກມັນພ້ອມເດ້ ນີ້ ມັນແກ້ວ ປູກປະໄວ້ ເອົານີ້ເອົາມັນ. ແຕ່ກີ້ເຮືອນໄຟທາງພີ້ປູດິນຊີເມັນຄັກແນ່ ບັດນີ້ເພິ່ນຍ້າຍໄປພຸ້ນ ກະທາງພຸ້ນກະຊິໄດ້ປູໃໝ່ລະ ເພິ່ນເຮັດບ່ອນລ້ຽງໄກ່ບັດນີ້. ຂັງປະໄວ້ບໍ່ໃຫ້ມັນໄປສົນກັບຄົນພີ່ນ້ອງ ມັນກໍຢູ່ແຕ່ມັນ. ເຄິ່ງໄປທາງພີ້ລະຊິເປັນຄົນຢູ່ ມາທາງພີ້ລະໄວ້ໃຫ້ໄກ່ຍ່າງພີ່ນ້ອງ ກະກວ້າງເຕີບ ມັນໄກ່ຍ່າງກໍໄດ້ ກະພໍດີຄັກລະສ່ຳນີ້ພີ່ນ້ອງເອີຍ ໄດ້ບ່ອນລ້ຽງສ່ຳນີ້ກໍໄດ້. ຄອກໄກ່ເພິ່ນຂັງກັນໂພນ ເພິ່ນຢູ່ນີ້ແຕ່ກີ້ເຫັນໃຜ ເພິ່ນມ້າງ ແຕ່ກີ້ເປັນສັງກະສີນີ້ ເພິ່ນມ້າງພຸ້ນລະ. ໄກ່ເພິ່ນກຳລັງໄຂ່ ຊ່ວງໜຶ່ງບັດຝົນຕົກຮຳຊ້ຳ ຝົນຕົກຮຳ ຮັງໄຂ່ເພິ່ນໃນຮັງມັນ. ເພິ່ນຜ່າ ເອົາຜ້າຂັງໄວ້ ບໍ່ໃຫ້ມັນມາສົນກັບຄົນ. ເວລາເກືອກໍເກືອຢູ່ນີ້ກໍສຳບາຍ ພໍໄດ້ກິນໄຂ່ກິນຫຍັງມັນ. ບາດຍາມຈຳເປັນມາອີ່ຫຼີກໍພໍໄດ້ຂາຍ ພໍໄດ້ຫຍັງໃຊ້ພີ່ນ້ອງ ເຮົາລ້ຽງກໍໄດ້. ຖ້າຊິລ້ຽງບໍ່ຂາຍບໍ່ຫຍັງນີ້ກໍບໍ່ໄດ້ເດ້ພີ່ນ້ອງ ຕ້ອງຂາຍອອກນຳແດ່ຈັກໜ້ອຍ ມັນຫຼາຍເກີນກໍບໍ່ໄດ້ ເຮົາກໍລ້ຽງບໍ່ໄຫວ ພວກອາຫານ ພວກເຂົ້າ ພວກຮຳເກືອກໍໄດ້ ກໍລາຄາແພງ ເອົາໄວ້ພໍຍາມຈຳເປັນວ່າແລ້ວກໍໄດ້ ພໍມີຊັບສິນຢູ່ໃນເຮືອນ ຍາມຈຳເປັນເຮົາກໍຂາຍໃຊ້. ທາງໜ້າເຮືອນ ທາງນີ້ຈົ່ງໄວ້ສະເພາະຄົນຢູ່ ແລ້ວກະທາງຫຼັງເຮືອນຄົວເພິ່ນ ກຳລັງພາກັນຕຳບັກຫຸ່ງຢູ່ກັບນ້ອງລາຕີທາງພຸ້ນ ຕຳສູ່ທາງພີ່ອ້າຍ ແລ້ວກະໝູ່ເພິ່ນກິນ ມາເຮັດວຽກຊ່ອຍກັນ. ສະຫຼອງຕູບໃໝ່ພີ່ນ້ອງ ຕຳໝາກຫຸ່ງ ທອດເອັນ ຕຳແບບທຳມະຊາດໄດ໋ມື້ນີ້ ໃສ່ແຕ່ມະຂາມປຽກພີ່ນ້ອງ ເອົາແບບແຊບໆເນາະ. ໂອ້ ຫຼັງຄາຍັງແຜ່ນໜຶ່ງບໍ່ພໍ. ແມ່ນບໍ່? ແມ່ນເດ້ ມື້ອື່ນກໍຊື້ມາໃສ່ກໍໄດ້ແລ້ວ ແຜ່ນດຽວ. ຍັງແຜ່ນດຽວ ມື້ອື່ນກໍເອົາມາໃສ່ເພີ່ມກໍໄດ້ແລ້ວເນາະ. ແມ່ນ ພໍໄດ້ມີວາງເຮັດກິນ ພໍບໍ່ຖືກຝົນພີ່ນ້ອງ. ຝົນຕົກກໍຊ່ຳຊິຢູ່ລະທາງນີ້. ແຊບບໍ່? ຈ້າງປາແດກ. ສະຫຼອງຕູບໃໝ່ພີ່ນ້ອງ ສະຫຼອງເຮືອນໄພໃໝ່. ພໍໄດ້ໃນໜັງແລ້ວນີ້ ເຮັດກິນກະບໍ່ໄດ້ຖືກຝົນແລ້ວບັດນີ້. ຕຳແບບບ້ານໆເລີຍເນາະ. ແມ່ນ ບໍ່ໄດ້ໃສ່ໝາກ ເກັບຜັກກາດຈອງໃນໜອງແລ້ວມາກິນນະ. ຜັກກາດຈອງກໍມີ. ຜັກກາດຈອງກໍຢູ່ສວນ ເທິງຜັກຫຼາຍແນວຢູ່ ຢູ່ສວນເພິ່ນ. ເອົາໃສ່ກະໂຕກເລີຍພີ່ນ້ອງ ຊຸມນຳກັນຫຼາຍຄົນ ແຊບໄດ໋ ກິນນຳກັນຫຼາຍຄົນ ເຮັດວຽກຊ່ອຍກັນຊຸມ. ຕຳບັກຫຸ່ງຍາມແລງ ສີສັນກໍປະມານນີ້ແຫຼະພີ່ນ້ອງ. ໄປ ບັດນີ້ໄປກິນ. ໄປ. ມາຫາຜັກແກ້ມກ່ອນພີ່ນ້ອງບັດນີ້. ເກັບຜັກກາດຈອງ ມື້ວານນີ້ກໍເກັບໃຫ້ໝູ່ຖົງຢາງໜຶ່ງ. ອັນນີ້ນະ. ແມ່ນ. ເອີ ຍັງມີຢູ່ເດ້ ເດ ເກີດໃໝ່. ຍັງມີ ເຂົາເກັບເອົາຖົງຢາງໜຶ່ງວານນີ້ ເຂົາມາຫາເກັບຜັກຄາດ ອັນຜັກຄາດທີ່ເຮົາໃສ່ໂອມຫັ້ນນະ ອັນນັ້ນບໍ່ມີ ມັນມີໜ້ອຍໜຶ່ງ ແລ້ວເພິ່ນເອົາເມືອໃສ່ແຂ້ວ ແມ່ເພິ່ນເຈັບແຂ້ວ ແລ້ວເພິ່ນມາເອົາ ໝູ່ຜູ້ໄປຄົນອັນນັ້ນໃຫ້ຫັ້ນເດ້. ເອີ ທາງບ້ານເຮົາມີຢູ່ເດ້ ທາງນາຜັກຄາດ. ໝູ່ເພິ່ນໄປຄົນແກບໃຫ້ຫັ້ນແຫຼະ ໄປເກັບຜັກກາດຈອງໃຫ້ເພິ່ນວານນີ້ ມະເຂືອກໍເກັບໃຫ້ສ່ຽວປູກມະມຸງອັນນີ້ຊ່ອຍນີ້ແຫຼະ ພໍດີອັນ ຄ່ຳເຊົ້ານະ ພາກັນໄປຕັດໄມ້ກັບພໍ່ໄອ້ທິວມາ ແລ້ວກໍມາເຮັດໂຄງຕູບ ມາຍົກເສົາຂຶ້ນໃໝ່ທາງໜ້າໃຫ້ມັນສູງຂຶ້ນ. ສ່ຽວເພິ່ນ ເພິ່ນອອກມາຕັດຫຍ້າເພິ່ນໃນສວນເພິ່ນນີ້ ເພິ່ນເລີຍມາມຸງຊ່ອຍບັດນີ້ນະ. ຊັ້ນກໍຢ້ານຄ່ຳຢູ່. ພໍດີມາພໍ້ກັນຫຼາຍຄົນພີ່ນ້ອງ. ແມ່ນ ກໍເລີຍແລ້ວໄວແດ່ມື້ນີ້. ກົກຫຍັງທາງຫຼັງນັ້ນນະ? ອັນນີ້ນະ ແມ່ນ ກົກໝາກຖົ່ວພູເລີຍນີ້ນະ. ຖົ່ວພູ ໄດ້ກິນໝາກລະ. ອັນນີ້ນະກົກ ເອີ ກົກອັນຜັກຫົ່ມນີ້ກໍຈົ່ງໄວ້ລວກກິນ. ຈົ່ງໄວ້ລວກກິນດີຄັກ. ຄັນມັນຫຼາຍແຊບເດ້. ກະທິນອັນນີ້ກໍຈົ່ງເອົາກົກດຽວກໍພໍລະ. ພໍໄດ້ກິນຄັບ. ພໍໄດ້ກິນ. ມາເທື່ອໜ້າກໍຕຳບັກຫຸ່ງກໍເອົາໃນນີ້ແຫຼະ. ອັນນີ້ກຳລັງງາມ ກົກໝາກຫຸ່ງພຸ້ນຫາມ ຜັກຄະກຳລັງງາມທັງນັ້ນ ຜັກມັນຕົ້ນ. ມັນຕົ້ນກໍກຳລັງງາມ. ໄປລວກກິນຜັກມັນຕົ້ນ. ອັນນີ້ກໍຈົ່ງໄວ້ຄືກັນ ຜັກຫົ່ມອັນນີ້ນະ. ເອີ ຜັກຫົ່ມເກີດທຳມະຊາດເລີຍ. ໃຫຍ່ນີ້ນະ ມັນແຊບ. ທຳມະຊາດຫຼືເກີດອັນນັ້ນ ເອີ ປູກ? ເກີດເອງໄດ໋ ມັນໃນມັນມີໃນ ມັນປິວມາແລ້ວມັນເກີດ. ຄືໂຕນັ້ນກໍຈົ່ງໄວ້ຄືກັນ. ໄວ້ລວກກິນ. ໃຫ້ໃນມັນຫຼົ່ນແລ້ວກໍພໍໄດ້ລວກກິນ. ປະໄວ້ໃຫ້ມັນແກ່ແລ້ວແຫຼະ ໃຫ້ໃນມັນຫຼົ່ນ. ມັນເປັນຜັກຫົ່ມໄວ້ລວກ. ແດງໄວ້ເກືອໄກ່ ຜັກຄະກຳລັງງາມ. ຢາກໄດ້ ມັນຕົ້ນນັ້ນນະ ໄວ້ປູກໄວ້ລວກກິນໄດ້ ນັ້ນກໍວ່າເດັດເອົາຢູ່ຕະຫຼອດ. ມັນຕົ້ນນະ. ແມ່ນ ມັນໄວ້ລວກກິນ. ມັນຕົ້ນ ຢາກໄດ້ແຕ່ຜັກຄະອັນນັ້ນນະ ປູກຍາກ. ຊ່ວງນີ້ນັ້ນປະໃຫ້ມັນປົ່ງໃບ ໃຫ້ມັນອອກໜໍ່ ມັນກຳລັງໄດ້ແຕ່ໜໍ່ໜຶ່ງ. ຂຶ້ນແລ້ວບໍ່ຫະ? ຂຶ້ນແລ້ວ. ເອີ ປູກເພິ່ນຂະຫຍາຍທາງນັ້ນກໍມີພຸ້ນ. ລ້າງຖ້ວຍແລ້ວບໍ່ທັນເອົາໄປມ້ຽນພີ່ນ້ອງ ລ້າງແລ້ວ ແລ້ວກໍກຳລັງເຮັດເຮືອນຄົວກໍເລີຍໄວ້ນີ້. ໜໍ່ໄມ້ກຳລັງປົ່ງ ຖັງນ້ຳໃໝ່ພີ່ນ້ອງ. ປະໄວ້ໃຫ້ມັນຂຶ້ນເນາະ ໜໍ່ໄມ້. ແມ່ບຸນທະວີເພິ່ນຊື້ໃຫ້ຖັງນ້ຳ ແລ້ວມາຕັ້ງໄວ້ນີ້ກ່ອນ ຈຳຊາໄດ້ເງິນແລ້ວຊິເຮັດແທ່ງຂຶ້ນ ລາງເທື່ອກໍຊິເທປູນ ລາງເທື່ອກໍໃຊ້ຄາເຫຼັກຄືຢູ່ເຮືອນພີ່ອ້າຍເຮົາຢູ່ບ້ານ. ເອີ ໃສ່ຫາງເຫຼັກເອົາ. ຫາງເຫຼັກ ຄັນໄດ້ເງິນພຸ້ນແຫຼະ ແຕ່ໃຊ້ແນວນີ້ໄປກ່ອນ ບໍ່ໄດ້ພ້າວດອກ. ນີ້ກໍເກັບຜັກເອົາຊ່ຳນີ້ແຫຼະ. ພໍແລ້ວ ທາງໜ້າເພິ່ນຖ້າກິນຢູ່. ກໍຊິເກັບຜັກຄາດໄວ້ເລີດແຫຼະ. ຕູບຊິແລ້ວແຫຼະພີ່ນ້ອງ ມາເຮັດຊ່ອຍກັນ ເຮັດຊ່ອຍກັນ ແລ້ວກະເຮັດແນວຢູ່ແນວກິນສູ່ກັນກິນຊະກ່ອນ. ຕູບ ຕໍ່ຈາກຕູບຫຍ້າໄປເປັນຕູບຫຼັງຄາ. ໂຕບ່ອນມີຫຍ້ານີ້ກໍໄວ້ເຊົາຮົ່ມເຢັນ ມັນເຢັນ. ແມ່ນເລີຍ. ທາງນີ້ບັດຖ້າດັງໄຟນະ ຢ້ານໄຟຂຶ້ນຖືກແລ້ວ ໃສ່ສັງກະສີເອົາກັບຫຍ້າມັນເບິດແດ່. ໄປກ່ຽວແຫຼະ ແຕ່ມັນຍັງຢູ່ ປ້າບົນວ່າມັນຢູ່ໃນໂພດ. ແບກອອກມາພັດມື້ລະອັນສອງອັນ ວ່າເຖິງແລ້ວເພື່ອຊິແລ້ວ ມັນໄກ. ເດີພີ່ນ້ອງເດີ. ແຊບຢູ່ບໍ່? ແຊບ. ເຄັມບໍ່? ຢູ່ບ້ານອ້າຍບໍ່ຄ່ອຍມີ ປະຢາ ຝຣັ່ງ ຝຣັ່ງລົງ. ຖ້າປ່ຽນຊົງຜົມ ປ່ຽນສີຜົມໃໝ່ ເດີພີ່ນ້ອງເດີ. ຫຼິ້ນສົງການແລ້ວເບິດເງິນຍ້ອມກຳ ເບິດເງິນແລ້ວບໍ່ມີເງິນຊື້ປີ້ຍົນກັບບ້ານ. ໄອ້ຜົມທອງເນາະ. ຂ້ອຍຢູ່ພຸ້ນແຫຼະ ຢູ່ລັດອິລິນອຍ. ອິລິນອຍບໍ່? ບໍ່ແມ່ນ ຕຳບັກຫຸ່ງພີ່ນ້ອງ ລັດແລງໄດ້ມື້ນີ້ ພາກັນມຸງຫຼັງຄາຕູບ ຕຳບັກຫຸ່ງມື້ນີ້. ເອົາກິນລູກກິນ. ອ້າວ ກິນໃຊ່ບໍ່? ພໍ່ກິນຫຍັງກໍກິນລະລູກ. ສອງເຮົາກັບເປັບຊີຄືເກົ່າ. ຕຳບັກຫຸ່ງລັດແລງພີ່ນ້ອງ ຊຸມນຳກັນຫຼາຍຄົນແຊບຢູ່ດອກ. ມາແລ້ວບໍ່ໄດ້ເຮືອນ ເອັນເຫຼືອງມັນ ບໍ່ມີດອກ ມີໂຕເລີຍ ລ້ຽງໄວ້ເລີຍ. ຫາລູກຂະໜົມ ເບິດແລ້ວບໍ່? ຂະໜົມ ເບິດແລ້ວ ອັນນີ້ເກັບເບິດແລ້ວບໍ່? ເບິດແລ້ວເດ້ ເຂົາເກັບວານນີ້ ເຮັດຫຍັງ? ມື້ສອງມື້ກໍມາແລ້ວ. ພາກັນມາກິນຕຳບັກຫຸ່ງ ພໍດີມາພໍ້ພີ່ນ້ອງ ກາຍມາທາງນີ້ ບໍ່ໄດ້ທານ ຂ້ອຍບໍ່ໄດ້ສຸກິນ. ເອົາແກງໜໍ່ໄມ້ ແລ້ວກະອັນແນວອື່ນໄດ້ມາຝາກລຸງ ແລ້ວກະກາຍມາເລີຍ ມາທາງເຮືອນເອື້ອຍ ກະພໍດີເພິ່ນມາມຸງຫຼັງຄາຕໍ່ເຮືອນໄທ ກະເລີຍມາຊ່ອຍເພິ່ນ. ແລ້ວກະແລ້ວແຫຼະພີ່ນ້ອງ ຍັງເຫຼືອໜ້ອຍໜຶ່ງ ບໍ່ແລ້ວກະໄດ້ ສ່ຳກັບແລ້ວແລ້ວ. ມີແຕ່ມື້ອື່ນເພິ່ນກະຕໍ່ດຳແຜ່ນໜຶ່ງກະແລ້ວແຫຼະ. ມາຖ່າຍບັນຍາກາດຄລິບທາງໝູ່ບ້ານສາຍບຸນໃຫ້ພີ່ນ້ອງເບິ່ງ ພີ່ນ້ອງ ມື້ນີ້ມາທາງເຮືອນເອື້ອຍແຫຼມ. ໂດຍສຳລັບຄລິບນີ້ ບ່າວເກັ່ງກະຊິຂໍໂຕຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ໂດຍຂອບໃຈຫຼາຍໆທີ່ເຂົ້າມາຕິດຕາມຮັບຊົມພີ່ນ້ອງ. ໂດຍສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ.